ມຊື່ນໃຈ, ຫ່ວງໃຍທຸກເວລາ, ນ້ຳດື່ມຄຸນນະພາບມາດຕະຖານສາກົນ. ນ້ຳດື່ມຫົວເສືອ. ຄົນຍິ່ງຄົບຫາຍາກ, ຄົນມ່ວນຄົບຫາງ່າຍ. ເບຍລາວ ພູມໃຈໃນຄວາມເປັນລາວ. ປ່ຽນເມນູທຳມະດາໃຫ້ແຊບซ่າໄປກັບເປັບຊີ. ເປັບຊີ. ພ້ອມແຮັບປີ້ໄປກັບແກ້ງซ่າ, ທຸກເມນູແຊບซ่າ ຖ້າມີເປັບຊີ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບພວກທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າອະລຸນວັນໃໝ່ໃນມື້ນີ້ເປັນມື້ແຮມ 15 ຄ່ຳ ເດືອນຍີ່ ພ.ສ. 2566 ກົງກັບວັນສຸກວັນທີ 9 ກຸມພາ 2024 ແລະ ນຳສະເໜີຂ່າວເຊົ້າໃນມື້ນີ້ ເອກະສັນ ທິບປະຈັກ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ. ແລະ ໃນມື້ນີ້ເຊັ່ນເຄີຍ ໃນຕອນເຊົ້າຂອງແຕ່ລະມື້ ກໍຮູ້ສຶກວ່າອາກາດນີ້ເຢັນໜ້ອຍໜຶ່ງ ສະເພາະຢູ່ນະຄອນຫຼວງວຽງຈັນ, ແຕ່ວ່າສຳລັບຢູ່ຕ່າງແຂວງແລ້ວກໍແມ່ນບາງແຂວງກໍມີອາກາດໜາວພໍສົມຄວນ. ເຈົ້າ, ມື້ນີ້ພໍ້ກັນຕອນເຊົ້ານີ້ ບັນດາພໍ່ແມ່ພີ່ນ້ອງຊາວຈີນ ຊາວຫວຽດນາມເນາະ ເພິ່ນກໍໄດ້ຫັງຫາກະກຽມໃນການສະເຫຼີມສະຫຼອງບຸນປີໃໝ່ຊາວຈີນ ຊາວຫວຽດນາມໃນປີນີ້. ເຈົ້າ. ເຊິ່ງເຫັນວ່າປະຊາຊົນທີ່ວ່າມີເຊື້ອສາຍຈີນ ເຊື້ອສາຍຫວຽດນາມນີ້ ເພິ່ນກໍຄືຊິມີການຫັງຫາກະກຽມຄືກັນຫັ້ນແຫຼະເນາະ ທົ່ວໂລກ. ພວກເຮົາກໍມີບັນຍາກາດສ່ວນໜຶ່ງໃນການກະກຽມການສະເຫຼີມສະຫຼອງບຸນປີໃໝ່ຊາວຈີນ ຊາວຫວຽດນາມ ຢູ່ໃນປະເທດລາວ. ແລ້ວກະທາງຝັ່ງຂອງປະເທດຈີນ ເພິ່ນກະມີການກະກຽມຈະຈັດກິດຈະກຳທີ່ຫຼາກຫຼາຍ. ເຈົ້າ. ໂດຍສະເພາະແມ່ນການສະແດງໃຫ້ເຫັນເຖິງບຸນປີໃໝ່ຊາວຈີນ. ປີນີ້ແມ່ນປີມັງກອນເນາະ, ບ້ານເຮົາແມ່ນປີມະໂລງ. ກໍຖືວ່າຈະຈັດຂຶ້ນຢ່າງຍິ່ງໃຫຍ່ສຳລັບປີນີ້ ແລະ ພ້ອມດຽວກັນນັ້ນ ໃນຕອນເຊົ້າຂອງມື້ນີ້ ເຊື່ອແນ່ວ່າຫຼາຍໆຄົນກໍຕ້ອງໄດ້ມີການຫັງຫາກະກຽມເພື່ອທີ່ຈະໄປວັດໄປວາ ເນື່ອງຈາກວ່າໃນມື້ນີ້ກໍແມ່ນເປັນມື້ແຮມ 15 ຄ່ຳ. ເຖິງຢ່າງໃດກໍຕາມ ຖ້າຫາກວ່າໄປວັດໄປວາມາແລ້ວໃນຕອນແລງ ເຊື່ອແນ່ວ່າຫຼາຍໆຄົນນີ້ ຫຼາຍໆຄອບຄົວກໍຈະໄດ້ມີການບູຊາ ຫຼືວ່າໄຕ້ທູບໄຕ້ທຽນ ກໍຄືໄດ້ວ່າເປັນເຈົ້າການນຳກັນໃນການເບິ່ງຟືນເບິ່ງໄຟ. ແລະ ເຊັ່ນເຄີຍ ໃນຂ່າວເຊົ້າຂອງພວກເຮົາໃນມື້ນີ້ກໍມີຫຼາກຫຼາຍຂ່າວທີ່ສຳຄັນມານຳສະເໜີຕໍ່ບັນດາທ່ານ, ບໍ່ວ່າຈະເປັນຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ແລະ ທຳອິດນີ້ມາເລີ່ມທີ່ຂ່າວຂອງທ່ານນາຍົກລັດຖະມົນຕີ ພ້ອມດ້ວຍຄະນະທີ່ໄດ້ເຄື່ອນໄປຢ້ຽມຢາມ ແລະ ພົບປະໂອ້ລົມຕໍ່ການນຳເມືອງເມິງ ແລະ ພະນັກງານຟາມລ້ຽງງົວຂອງບໍລິສັດດວງຈະເລີນອຸດສາຫະກຳ ແລະ ກະສິກຳອິນຊີການຄ້າຂາເຂົ້າຂາອອກ ຈຳກັດຜູ້ດຽວ. ໃນໂອກາດເດີນທາງລົງຢ້ຽມຢາມ ແລະ ເຮັດວຽກຢູ່ແຂວງບໍ່ແກ້ວ ແຕ່ວັນທີ 5 ຫາ 6 ກຸມພາ 2024, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ກໍໄດ້ຮ່ວມພົບປະໂອ້ລົມຕໍ່ການນຳເມືອງເມິງ ແລະ ພະນັກງານຟາມລ້ຽງງົວຂອງບໍລິສັດດວງຈະເລີນອຸດສາຫະກຳ ແລະ ກະສິກຳອິນຊີການຄ້າຂາເຂົ້າຂາອອກ ຈຳກັດຜູ້ດຽວ ຢູ່ຫ້ອງການພາກສະໜາມຂອງຟາມລ້ຽງງົວດັ່ງກ່າວ ທີ່ເຂດບ້ານນ້ຳຍູ້ ເມືອງເມິງ, ໂດຍມີທ່ານ ບົວຄົງ ນາມມະວົງ ເຈົ້າແຂວງແຂວງບໍ່ແກ້ວ ນຳພາຄະນະຮ່ວມເຄື່ອນໄຫວເຮັດວຽກ ແລະ ທ່ານ ວັນນາ ຄຳສີປະເສີດ ຮອງເລຂາພັກເມືອງ ເມືອງເມິງ ພ້ອມດ້ວຍຄະນະນຳຂອງເມືອງໃຫ້ການຕ້ອນຮັບ. ຢູ່ທີ່ນີ້ ທ່ານຮອງເລຂາພັກເມືອງ ເມືອງເມິງ ກໍໄດ້ລາຍງານໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມຂອງເມືອງໃນໄລຍະ 1 ປີທີ່ຜ່ານມາໂດຍຫຍໍ້, ເຊິ່ງອັນພົ້ນເດັ່ນເຫັນວ່າ ທົ່ວເມືອງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບໂດຍພື້ນຖານ, ເສດຖະກິດຂະຫຍາຍຕົວໃນລະດັບ 3.8 ສ່ວນຮ້ອຍ, ທົ່ວເມືອງມີບ້ານທັງໝົດ 28 ບ້ານ, ມີບ້ານພົ້ນທຸກ 18 ບ້ານ, ກວມ 64.29 ສ່ວນຮ້ອຍ, ມີຄອບຄົວພົ້ນທຸກ 1,800 ກວ່າຄອບຄົວ, ກວມ 65.54 ສ່ວນຮ້ອຍ, ມີບ້ານພັດທະນາ 14 ບ້ານ, ປະຊາຊົນໄດ້ຊົມໃຊ້ໄຟຟ້າກວມ 95.75 ສ່ວນຮ້ອຍຂອງຄົວເຮືອນ, ໄດ້ຊົມໃຊ້ນ້ຳສະອາດກວມ 95.1 ສ່ວນຮ້ອຍ, ອັດຕາການຊົມໃຊ້ວິດຖ່າຍໃນຄົວເຮືອນກວມ 88.48 ສ່ວນຮ້ອຍ, ມີບ້ານສາທາລະນະສຸກແບບຢ່າງກວມ 100 ສ່ວນຮ້ອຍ. ຫຼັງຈາກນັ້ນ, ທ່ານ ຄຳພາຍ ສີລາຊາ ປະທານບໍລິສັດກຸ່ມດວງຈະເລີນພັດທະນາກໍ່ສ້າງຈຳກັດຜູ້ດຽວ ໃນນາມຜູ້ພັດທະນາໂຄງການປູກຝັງລ້ຽງສັດ ກໍຄືຟາມການລ້ຽງງົວຢູ່ເມືອງເມິງ ກໍໄດ້ລາຍງານໃຫ້ຊາບກ່ຽວກັບການພັດທະນາໂຄງການດັ່ງກ່າວ, ເຫັນວ່າໄດ້ສຳປະທານເນື້ອທີ່ດິນເພື່ອປູກຝັງ ແລະ ລ້ຽງສັດຈຳນວນ 1,640 ເຮັກຕາ ແລະ ເລີ່ມປະຕິບັດໂຄງການໃນປີ 2021. ປັດຈຸບັນສຳເລັດການບຸກເບີກເນື້ອທີ່ 500 ເຮັກຕາ, ມີຄອກສັດ 10 ຫຼັງ, ມີເຮືອນນອນສາມຫຼັງ, ມີສາງເກັບມ້ຽນຫົວອາຫານ ແລະ ເຮືອນໝັກຫຍ້າສາມຫຼັງ, ໄດ້ລ້ຽງງົວສາຍພັນແອງກັສ ວາກິວ 450 ໂຕ, ສາຍພັນບຣາມັນ 370 ໂຕ, ສາຍພັນລູກປະສົມບຣາມັນ 800 ໂຕ, ສາຍພັນງົວລາດພື້ນເມືອງລາວ 2,000 ໂຕ, ລວມທັງໝົດ 3,620 ໂຕ. ໄລຍະຜ່ານມາສາມາດຈຳໜ່າຍງົວອອກຈາກຟາມໄດ້ 1,000 ກວ່າໂຕ, ໂດຍຂາຍຢູ່ພາຍໃນປະເທດ ແລະ ຕ່າງປະເທດ ເປັນຕົ້ນຂາຍໄປຈີນ, ຫວຽດນາມ ແລະ ໄທ. ຕໍ່ມາທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນ ໂດຍເນັ້ນໜັກໃຫ້ການນຳເມືອງ ແລະ ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ຕື່ມບາງດ້ານ ເປັນຕົ້ນ ສືບຕໍ່ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສ້າງເງື່ອນໄຂເອື້ອອຳນວຍໃຫ້ແກ່ການພັດທະນາວຽກງານຮອບດ້ານຂອງເມືອງ, ຄົ້ນຄວ້າ ແລະ ນຳໃຊ້ທ່າແຮງຂອງທ້ອງຖິ່ນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງໃຫ້ເກີດປະໂຫຍດສູງສຸດ, ພ້ອມທັງພິຈາລະນາເຖິງການນຳໃຊ້ພື້ນທີ່, ໂດຍສະເພາະລະດັບຄວາມຄ້ອຍຊັນໃຫ້ເໝາະສົມກັບກິດຈະການຕົວຈິງ. ຊຸກຍູ້ສົ່ງເສີມການຜະລິດເພື່ອຊົມໃຊ້ພາຍໃນ ແລະ ສົ່ງຂາຍເປັນສິນຄ້າ, ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ໄປຄຽງຄູ່ກັບການສົ່ງເສີມການຊົມໃຊ້ຜະລິດຕະພັນພາຍໃນໃຫ້ຫຼາຍຂຶ້ນ. ພ້ອມກັນປະຕິບັດບັນດາມາດຕະການປະຢັດມັດທະຍັດໃຫ້ມີການຫັນປ່ຽນທີ່ດີຂຶ້ນ. ນອກນັ້ນ, ໄດ້ສະເໜີບໍລິສັດຜູ້ພັດທະນາໂຄງການປູກຝັງລ້ຽງສັດ, ໂດຍສະເພາະຟາມລ້ຽງງົວ, ສ້າງເງື່ອນໄຂໃຫ້ປະຊາຊົນທ້ອງຖິ່ນມີສ່ວນຮ່ວມໃນການພັດທະນາໂຄງການ ເພື່ອໃຫ້ເຂົາເຈົ້າມີວຽກເຮັດງານທຳ, ມີລາຍຮັບ, ທັງກາຍເປັນຕົວແບບໃຫ້ປະຊາຊົນສາມາດຖອດຖອນໄດ້ບົດຮຽນການປູກຝັງລ້ຽງສັດຈາກໂຄງການ ເພື່ອນຳໄປໝູນໃຊ້ໃນຄອບຄົວຂອງເຂົາເຈົ້າ, ໂດຍສະເພາະຄວາມຮູ້ທາງດ້ານເຕັກນິກຕ່າງໆ. ຄຽງຄູ່ກັບການປູກ, ການລ້ຽງ, ໃຫ້ຄົ້ນຄວ້າຫັນເປັນອຸດສາຫະກຳ, ໂດຍສະເພາະການປຸງແຕ່ງ ເພື່ອໃຫ້ມີຫຼາຍຜະລິດຕະພັນ, ທັງເປັນການສ້າງມູນຄ່າເພີ່ມ, ສ້າງຕຳແໜ່ງງານໃຫ້ແຮງງານທ້ອງຖິ່ນມີວຽກເຮັດງານທຳຫຼາຍຂຶ້ນ. ເອົາໃຈໃສ່ຕໍ່ວຽກງານດ້ານສິ່ງແວດລ້ອມ, ໂດຍສະເພາະໃຫ້ຫຼີກລ່ຽງບັນຫາກິ່ນເໝັນຕໍ່ຊຸມຊົນ ຫຼື ຜົນກະທົບທີ່ບໍ່ດີຕໍ່ແຫຼ່ງນ້ຳ ແລະ ສັງຄົມ. ຄົ້ນຄວ້າ ແລະ ຄັດເລືອກສາຍພັນງົວທີ່ທົນທານຕໍ່ສະພາບແວດລ້ອມຂອງເຂດທີ່ລ້ຽງຕົວຈິງ. ສືບຕໍ່ພັດທະນາໂຄງລ່າງພື້ນຖານເຂົ້າຫາໂຄງການໃຫ້ໄປມາສະດວກ, ເພື່ອປະກອບສ່ວນເຮັດໃຫ້ປະຊາຊົນທ້ອງຖິ່ນໄດ້ຊົມໃຊ້ນຳ. ໂອກາດນີ້ທ່ານນາຍົກລັດຖະມົນຕີຍັງໄດ້ມອບເງິນຊ່ວຍເຫຼືອເມືອງເມິງຈຳນວນໜຶ່ງ ເພື່ອເປັນທຶນປະກອບສ່ວນເຂົ້າໃນການພັດທະນາເມືອງດັ່ງກ່າວ, ພ້ອມທັງມອບເຄື່ອງນຸ່ງຫົ່ມກັນໜາວ, ອຸປະກອນການຮຽນ ແລະ ອຸປະກອນກິລາຈຳນວນໜຶ່ງ ໃຫ້ອົງການປົກຄອງເມືອງເມິງ ເພື່ອນຳໄປແຈກຢາຍໃຫ້ປະຊາຊົນ ແລະ ນັກຮຽນຜູ້ທີ່ທຸກຍາກຢູ່ເຂດຫ່າງໄກສອກຫຼີກຕື່ມອີກ. ດຽວພວກເຮົາມາຕໍ່ທີ່ການມອບນາມມະຍົດສາດສະດາຈານ ແລະ ຮອງສາດສະດາຈານ ໃຫ້ນາຍທະຫານກະຊວງປ້ອງກັນປະເທດ ແລະ ມອບຫຼຽນໄຊພີລະອາດຫານໃຫ້ກະຊວງສຶກສາທິການ ແລະ ກິລາ ພ້ອມກັບບຸກຄົນທີ່ມີຜົນງານໃນການປະກອບສ່ວນເຂົ້າໃນວຽກງານຂອງຊາດ. ວັນທີ 7 ກຸມພາ 2024 ກະຊວງປ້ອງກັນປະເທດໄດ້ຈັດພິທີມອບນາມມະຍົດສາດສະດາຈານ ແລະ ຮອງສາດສະດາຈານ ໃຫ້ນາຍທະຫານກະຊວງປ້ອງກັນປະເທດ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີບັນດານາຍ ແລະ ພົນທະຫານ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍຮອງສາດສະດາຈານ ປະລິນຍາເອກ ຫຼ້າວັນ ວົງຄຳສານ ຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງສາດສະດາຈານຈຳນວນສອງສະຫາຍ ຄືສະຫາຍພົນໂທ ປະລິນຍາເອກ ທອງລອຍ ສີລິວົງ ດຳລົງຕຳແໜ່ງສາດສະດາຈານກຽດຕິຄຸນ ສາຂາຍຸດທະສາດປ້ອງກັນຊາດ, ສະຫາຍພົນໂທ ປະລິນຍາເອກ ວົງຄຳ ພົມມະກອນ ດຳລົງຕຳແໜ່ງສາດສະດາຈານກຽດຕິຄຸນ ສາຂາຍຸດທະສາດປ້ອງກັນຊາດ ແລະ ດຳລັດວ່າດ້ວຍການແຕ່ງຕັ້ງຮອງສາດສະດາຈານຈຳນວນເຈັດສະຫາຍ ຄືສະຫາຍ ພົນຈັດຕະວາ ປະລິນຍາເອກ ຄຳຜາຍ ສະພັງເໜືອ ດຳລົງຕຳແໜ່ງຮອງສາດສະດາຈານສາຂາຍຸດທະສາດປ້ອງກັນຊາດ, ສະຫາຍ ພົນຈັດຕະວາ ປະລິນຍາເອກ ສົມພອນ ສີສຸວັນນະ ດຳລົງຕຳແໜ່ງຮອງສາດສະດາຈານສາຂາຍຸດທະສາດປ້ອງກັນຊາດ. ພ້ອມກັນນີ້ກໍມີສະຫາຍ ພົນຈັດຕະວາ ປະລິນຍາເອກ ຈັນສະໝອນ ມະຫາວົງ ດຳລົງຕຳແໜ່ງຮອງສາດສະດາຈານສາຂາພະຍາດຊຶມເຊື້ອເຂດຮ້ອນແມ່ກາຝາກ ແລະ ຕິດແປດ, ສະຫາຍ ພັນເອກ ປະລິນຍາເອກ ກິ່ງແກ້ວ ແສງຄຳຢອງ ດຳລົງຕຳແໜ່ງຮອງສາດສະດາຈານສາຂາຜ່າຕັດສະໝອງເສົາສັນຫຼັງ, ສະຫາຍ ພັນເອກ ປະລິນຍາເອກ ສະແຫວງໄຊ ດາລາສາດ ດຳລົງຕຳແໜ່ງຮອງສາດສະດາຈານຜ່າຕັດຜົ້ງເອິກ, ສະຫາຍ ພັນໂທ ປະລິນຍາເອກ ຄຳມູນ ສົມຕະກຸນ ດຳລົງຕຳແໜ່ງຮອງສາດສະດາຈານສາຂາກະທົບຜ່າຕັດກະດູກ, ສະຫາຍ ພັນໂທ ຄຳຫຼ້າ ສາລີ ວົງຄຳໄສ ດຳລົງຕຳແໜ່ງຮອງສາດສະດາຈານສາຂາພະຍາດລະບົບລະລາຍ. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດວ່າດ້ວຍການປະດັບຫຼຽນໄຊພີລະອາດຫານຊັ້ນໜຶ່ງລວມໝູ່ ໃຫ້ກະຊວງສຶກສາທິການ ແລະ ກິລາ, ມອບຫຼຽນໄຊພີລະອາດຫານຊັ້ນສອງໃຫ້ສະຫາຍຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມອບຫຼຽນໄຊພີລະອາດຫານຊັ້ນສາມໃຫ້ຈຳນວນສາມສະຫາຍ ຄືສະຫາຍຮອງສາດສະດາຈານ ປະລິນຍາເອກ ຫຼ້າວັນ ວົງຄຳສານ ຫົວໜ້າກົມສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ສະຫາຍ ວິໄຊ ຈັນທະສອນ ຫົວໜ້າຫ້ອງການສະພາການສຶກສາຊັ້ນສູງ ແລະ ສະຫາຍ ຄຳລຽງ ນາມບຸດ ຮອງຫົວໜ້າຫ້ອງການສະພາສຶກສາຊັ້ນສູງ. ໃນໂອກາດນີ້ ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ໄດ້ມີຄວາມເຫັນ ແລະ ໂອ້ລົມຕໍ່ບັນດາສະຫາຍທີ່ໄດ້ຮັບນາມມະຍົດສາດສະດາຈານ ແລະ ຮອງສາດສະດາຈານໃນຄັ້ງນີ້, ໂດຍບັນດາສະຫາຍທີ່ໄດ້ຮັບນາມມະຍົດສາດສະດາຈານ ແລະ ຮອງສາດສະດາຈານ ຖືວ່າເປັນກຽດອັນສູງສົ່ງຂອງຊາດ, ຂອງກອງທັບ, ຂອງຄອບຄົວ. ສະນັ້ນຈຶ່ງຮຽກຮ້ອງໃຫ້ພ້ອມກັນສຸມສະຕິທຸກເຫື່ອແຮງ, ກຳລັງຄວາມຮູ້ຄວາມສາມາດເຂົ້າໃນການພັດທະນາກົມກອງໃຫ້ມີຄວາມກ້າວໜ້າ, ມີການຖ່າຍທອດຄວາມຮູ້ຄວາມສາມາດ, ປະກອບສ່ວນເຂົ້າໃນການຄົ້ນຄວ້າທາງດ້ານວິທະຍາສາດ ແລະ ການປົກປັກຮັກສາ ແລະ ສ້າງສາປະເທດຊາດ ເພື່ອໃຫ້ປະເທດຊາດມີຄວາມຈະເລີນສີວິໄລ. ແລະ ມາຕໍ່ທີ່ພິທີມອບຮັບໜ້າທີ່ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ເຊິ່ງໄດ້ຈັດຂຶ້ນໃນວັນທີ 7 ກຸມພາ 2024 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ, ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຍົກຍ້າຍທ່ານ ສຸລິວັນ ພົມມະຫາໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນຜູ້ເກົ່າ ໄປຮັບໜ້າທີ່ເປັນເລຂາພັກເມືອງ ເຈົ້າເມືອງເມືອງນາຊາຍທອງ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານ ບຸນຍາວັດ ນີລະໄຊ ມາເປັນຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນຄົນໃໝ່. ທ່ານ ສຸລິວັນ ພົມມະຫາໄຊ ກໍໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງໃນໄລຍະທີ່ຜ່ານມາໂດຍຫຍໍ້, ເຊິ່ງກໍໄດ້ສະແດງໃຫ້ເຫັນຜົນງານໃນຫຼາຍດ້ານ, ເປັນຕົ້ນ ຂົງເຂດວຽກງານຂົວທາງ ສາມາດປັບປຸງສ້ອມແປງ ແລະ ກໍ່ສ້າງເສັ້ນທາງໄດ້ຈຳນວນຫຼາຍກິໂລແມັດ, ສາມາດອຳນວຍຄວາມສະດວກໃຫ້ແກ່ການສັນຈອນ, ຂົນສົ່ງສິນຄ້າ ລະຫວ່າງຕົວເມືອງຫາຊານເມືອງ, ແກ້ໄຂການສັນຈອນທີ່ແອອັດໃນຕົວເມືອງ, ໄດ້ເອົາໃຈໃສ່ຕິດຕາມກວດກາສະພາບຂອງເສັ້ນທາງເປັນປົກກະຕິ ເພື່ອຮັບປະກັນໃຫ້ແກ່ການສັນຈອນໄປມາມີຄວາມສະດວກດີຕະຫຼອດປີ. ໃນນີ້ກໍໄດ້ມີການສ້ອມແປງເສັ້ນທາງຫຼວງແຫ່ງຊາດຂອບເຂດນະຄອນຫຼວງວຽງຈັນ ເຊິ່ງປະກອບມີຫ້າເສັ້ນທາງ, ລວມມີລວງຍາວທັງໝົດ 185 ກິໂລແມັດ, ລວມມູນຄ່າ 33 ຕື້ກວ່າກີບ ແລະ ວຽກງານອື່ນໆຕື່ມອີກ. ຈາກນັ້ນ, ທ່ານເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ໃຫ້ທິດຊີ້ນຳຕໍ່ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ໂດຍໃຫ້ຜູ້ທີ່ມາຮັບໜ້າທີ່ໃໝ່ ແລະ ຜູ້ເກົ່າທີ່ໄປຮັບໜ້າທີ່ໃໝ່ ຈົ່ງເປັນເຈົ້າການນຳກັນໃນການຊີ້ນຳນຳພາວຽກງານທີ່ການຈັດຕັ້ງມອບໝາຍໃຫ້ຮັບຜິດຊອບ, ມີການພັດທະນາ ຂະຫຍາຍຕົວ, ນຳພາສະມາຊິກຂອງຕົນຕັ້ງໜ້າປະຕິບັດທຸກວຽກງານທີ່ຄົງຄ້າງ ແລະ ແຜນທິດທາງກໍໃຫ້ສືບຕໍ່ບັນລຸໄດ້ຕາມລະດັບຄາດໝາຍ. ເຮົາຊິເປັນສະມາດຊິຕີ້ນີ້ ວຽກງານໂຍທາທິການ ແລະ ຂົນສົ່ງນີ້ກໍຕ້ອງໃຫ້ເປັນວຽກງານທີ່ເດີນແມ່ນແລ່ນສະດວກເດ້ເນາະ. ເຈົ້າ. ອັນນີ້ກໍຕ້ອງໄດ້ຕິດຕາມນຳກັນຕື່ມເນາະ ເພາະວ່ານະຄອນຫຼວງວຽງຈັນຂອງພວກເຮົານີ້ກໍຄືຮູ້ນຳກັນເປັນເມືອງເອກເນາະ ຫຼາຍໆດ້ານພວກເຮົານີ້ຕ້ອງຖືວ່າເຮັດອອກມາໃຫ້ມັນໄດ້ມາດຕະຖານຂອງການເປັນສະມາດຊິຕີ້ ວຽກງານໂຍທາກໍເຊັ່ນດຽວກັນ ຕ້ອງໄປມາສະດວກສະບາຍ. ເອົາ ພວກເຮົາມາຕໍ່ທີ່ສາທາລະນະລັດປະຊາຊົນຈີນ ໂດຍສະເພາະສື່ມວນຊົນສື່ຫຼັກຂອງຈີນ ຄື CMG ກໍຄືວິທະຍຸໂທລະພາບສູນກາງຈີນ ເຈົ້າ ເພິ່ນກຽມຈະຈັດການສະເຫຼີມສະຫຼອງບຸນປີໃໝ່ຈີນ 2024 ນີ້. ເມື່ອບຸນລະດູໃບໄມ້ປົ່ງ ຫຼືວ່າປີໃໝ່ຈີນໃກ້ເຂົ້າມາເນາະ ເຊິ່ງງານບຸນ 2024 ປີນີ້ກໍຈະຈັດຂຶ້ນໂດຍກຸ່ມສື່ມວນຊົນຈີນ ຫຼືວ່າ CMG ທີ່ພວກເຮົາເຂົ້າໃຈກັນກໍຄືວິທະຍຸໂທລະພາບສູນກາງຈີນ ເພິ່ນຈະຈັດໃຫ້ມີຫຼາກຫຼາຍກິດຈະກຳເນາະ ໂດຍສະເພາະແມ່ນການສື່ໃຫ້ຮູ້ເຖິງບຸນປີໃໝ່ຂອງພໍ່ແມ່ພີ່ນ້ອງຊາວຈີນໃນປີ 2024 ນີ້. ຄືຕາມທີ່ເພິ່ນແຈ້ງມາວ່າປີນີ້ CMG ນີ້ມຸ່ງໝັ້ນທີ່ຈະສະໜອງການສະຫຼອງບຸນກຸດຈີນທັງພາບສຽງສຳລັບຜູ້ຊົມທົ່ວໂລກ ທີ່ຈະໄດ້ເບິ່ງໄດ້ຊົມນຳກັນ ຈະນຳສະເໜີການສະແດງທີ່ຫຼາກຫຼາຍ ລວມທັງການຮ້ອງເພງ, ເຕັ້ນລຳ, ໂອເປຣາ ແລະ ອື່ນໆ ໂດຍຈະອອກອາກາດໄປທົ່ວໂລກໃນວັນທີ 9 ກຸມພາ ຄືມື້ນີ້ ເວລາ 20 ໂມງ ຕິດຕາມນຳກັນເນາະ ວ່າເພິ່ນຈະມີກິດຈະກຳອີ່ຫຍັງແດ່ໃຫ້ພວກເຮົາເບິ່ງແລ້ວຕິດຕາຕິດໃຈ ຫຼືວ່າຈື່ຈຳ ໂດຍສະເພາະແມ່ນການຈູດບັ້ງຜຸ ຫຼືວ່າບັ້ງໄຟດອກ ຈະເປັນລັກສະນະແບບໃດກໍຕິດຕາມນຳກັນໄດ້ເນາະ. ຄືຢູ່ຈີນນີ້ ເວລາເພິ່ນຈະໄປກວ່າເຮົາ 1 ຊົ່ວໂມງ. ຕົວຢ່າງບ້ານເຮົານີ້ 20 ໂມງ ບ້ານເພິ່ນນີ້ 21 ໂມງ. ໃຫ້ຕິດຕາມນຳກັນວ່າປີນີ້ກໍເປັນປີທີ່ເພິ່ນມີຄວາມເຊື່ອຫຼາຍເດ້ ໂດຍສະເພາະແມ່ນປີມະໂລງ ປີມັງກອນນີ້ນະ ຕິດຕາມນຳກັນໄດ້ວ່າພໍ່ແມ່ພີ່ນ້ອງຊາວຈີນຢູ່ບ້ານເຮົານີ້ກໍຫຼາຍໆ. ຫຼາຍໆຄົນກໍຍັງບໍ່ຮູ້ວ່າ ຖ້າຫາກວ່າຢາກຈະຕິດຕາມນີ້ ຕິດຕາມໄດ້ທາງຊ່ອງທາງ ແພລດຟອມອອນລາຍເນາະ ເຈົ້າ ແພລດຟອມອອນລາຍ ຫຼືວ່າສື່ໂທລະພາບຂອງຈີນ ວິທະຍຸຂອງຈີນ ເຮົາສາມາດຊົມໄດ້ທຸກສື່ອອນລາຍ ເພິ່ນຈະເຜີຍແຜ່ໃຫ້ເຮົາໄດ້ຮັບຮູ້ນຳກັນ. ເຈົ້າ ກໍຖ້າຕິດຕາມນຳກັນ ໂດຍສະເພາະແລ້ວກໍແມ່ນເລີ່ມຕັ້ງແຕ່ 20 ໂມງ 00 ເປັນຕົ້ນໄປ ທີ່ ເຈົ້າ ເພິ່ນຈະໄດ້ມີການຈັດງານສະເຫຼີມສະຫຼອງຢ່າງຍິ່ງໃຫຍ່ ແລະ ກໍຈະໄດ້ມີການຖ່າຍທອດໃຫ້ກັບມວນຊົນ ໂດຍສະເພາະແລ້ວກໍແມ່ນຄົນເຊື້ອຊາດຈີນທີ່ວ່າດຳລົງຊີວິດຢູ່ລາວ ເຈົ້າ ກໍໄດ້ມີການຮັບຊົມໄປພ້ອມໆກັນ ແລະ ກໍຮ່ວມກັນສະເຫຼີມສະຫຼອງງານບຸນກຸດຈີນ ໂດຍສະເພາະແລ້ວ ຫຼືວ່າບຸນປີໃໝ່ຂອງພີ່ນ້ອງຊາວຈີນ ແລະ ພີ່ນ້ອງຊາວຫວຽດນາມນີ້. ແລະ ມາເບິ່ງທີ່ບັນຍາກາດຂອງບັນດາຊາວຄ້າຂາຍໃນການຫ້າງຫາກະກຽມໃນມື້ງານສຳຄັນດັ່ງກ່າວນີ້ ໂດຍສະເພາະແລ້ວກໍແມ່ນບຸນປີໃໝ່ຂອງພີ່ນ້ອງຊາວຫວຽດນາມ ແລະ ຊາວຈີນນີ້. ເຈົ້າ ເຊິ່ງທາງຮ້ານໝາກໄມ້ສຸດໃຈກໍໄດ້ມີໝາກໄມ້ຫຼາຍຊະນິດທີ່ນຳເຂົ້າຈາກຕ່າງປະເທດ ແລະ ພາຍໃນປະເທດ ເພື່ອມາຕອບສະໜອງໃຫ້ກັບພີ່ນ້ອງຊາວຫວຽດນາມ ແລະ ພີ່ນ້ອງຊາວຈີນ ໃນການສະເຫຼີມສະຫຼອງປີໃໝ່ ໂດຍສະເພາະແລ້ວກໍແມ່ນປີ 2024 ນີ້. ເພື່ອເປັນການກະກຽມຄວາມພ້ອມໃນການຕອບສະໜອງໝາກໄມ້ໃຫ້ພຽງພໍກັບຄວາມຕ້ອງການຂອງລູກຄ້າ ໃນງານສະເຫຼີມສະຫຼອງປີໃໝ່ຂອງຊາວຫວຽດນາມ ແລະ ຊາວຈີນ ກໍຄືຄົນລາວທີ່ມີເຊື້ອສາຍຫວຽດນາມ ແລະ ຈີນ ທີ່ດຳລົງຊີວິດຢູ່ລາວ. ທາງຮ້ານຂາຍໝາກໄມ້ສຸດໃຈ ຢູ່ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍໄດ້ກະກຽມໝາກໄມ້ຫຼາຍຊະນິດ ທັງໝາກໄມ້ນຳເຂົ້າຈາກຕ່າງປະເທດ ແລະ ພາຍໃນປະເທດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງລູກຄ້າ. ເຮົາໄດ້ກຽມໝາກໄມ້ຫຼາຍຢ່າງເນາະ ແລ້ວກະເຮົາກະຄັດແຕ່ອັນໝາກໄມ້ເກຣດດີໆໃຫ້ລູກຄ້າ ແລ້ວກະບໍ່ວ່າຈະເປັນໝາກໄມ້ບ້ານເຮົາເອງກະມີ ຫຼືວ່າຈະເປັນໝາກໄມ້ນຳເຂົ້າເອງກະມີ ບໍ່ວ່າຈະມາຈາກປະເທດອອສຕາລີບໍ ເກົາຫຼີບໍ ຍີ່ປຸ່ນບໍ ອາເມລິກາຫຍັງນີ້ມີເບິດເຈົ້າ. ແລ້ວກະອັນຢາກໃຫ້ລູກຄ້າຫັ້ນໝັ້ນໃຈໃນຄຸນນະພາບ. ລາຄາໝາກໄມ້ປີນີ້ກະເອົາແນ່ເອົານອນບໍ່ໄດ້ ມັນກະມີຂຶ້ນມີລົງ ແຕ່ວ່າເຮົາຈະເນັ້ນຄຸນນະພາບເປັນຫຼັກເຈົ້າ. ສ່ວນລາຄານີ້ ເຮົາກະພະຍາຍາມສຸດໆ ແລ້ວກະຄືເອົາລາຄາທີ່ມັນພໍຟັງ ແລ້ວກະຄຸນນະພາບໝາກໄມ້ທີ່ມັນດີ. ໂດຍ ແຕ່ວ່າລາຄາມັນຈະສະວິງເປັນໄປຕາມເວລາຢູ່ແລ້ວເຈົ້າ. ໂດຍ ອັນຮ້ານເຮົາກະຮັບເຮັດກະເຊົ້າໝາກໄມ້ເນາະ ບໍ່ວ່າຈະເປັນເອົາໄປອວຍພອນຕາມເທດສະການພິເສດຕ່າງໆ ບໍ່ວ່າຈະເປັນກຸດຈີນບໍທີ່ຊິມານີ້ເນາະ ຫຼືວ່າຈະເປັນປີໃໝ່ອີ່ຫຍັງກໍຕາມເນາະ ຮ້ານເຮົາແມ່ນຮັບເຮັດໄດ້ເບິດເລີຍ. ຈະເລີ່ມຕົ້ນທີ່ 350,000 ກີບ ໂດຍ ແລ້ວກໍໄລ່ໄປຈົນຮອດ 450,000 600,000 800,000 ແລ້ວກໍລ້ານສອງ ລ້ານຫ້າ ເຈົ້າ. ທ່ານນາງ ສຸກລືໄທ ໄຊຊະນາສີ ໄດ້ກ່າວຕື່ມວ່າ ຄືກັບທຸກປີ ແລະ ທຸກເທດສະການທີ່ຜ່ານມາ, ທາງຮ້ານໄດ້ກະກຽມໝາກໄມ້ຫຼາຍຊະນິດ ເພື່ອຕອບສະໜອງລູກຄ້າ, ໂດຍສະເພາະໄລຍະນີ້ແມ່ນການສະເຫຼີມສະຫຼອງປີໃໝ່ຂອງພີ່ນ້ອງຊາວຫວຽດນາມ ແລະ ຊາວຈີນ ແລະ ຄົນລາວເຊື້ອສາຍຫວຽດນາມ ແລະ ຈີນ. ໂດຍທາງຮ້ານໄດ້ກະກຽມໝາກໄມ້ປະເພດຕ່າງໆ ທີ່ນຳເຂົ້າຈາກຕ່າງປະເທດ ແລະ ພາຍໃນປະເທດ ເພື່ອໃຊ້ເຂົ້າໃນເຄື່ອງໄຫວ້ບັນພະບຸລຸດ ເຊັ່ນ ໝາກແອັບເປິ້ນ, ໝາກກ້ວຍ, ໝາກແຕງ, ໝາກເຊີຣີ, ໝາກພ້າວ, ໝາກກ້ຽງ, ໝາກມັງກອນ, ໝາກຫຸ່ງ, ໝາກກ້ຽງໃຫຍ່, ໝາກອຶທອງ, ໝາກສີດາ, ໝາກອະງຸ່ນ ແລະ ໝາກໄມ້ອື່ນໆ ເປັນຈຳນວນຫຼາຍ. ພ້ອມນັ້ນ, ທາງຮ້ານຍັງໄດ້ເຮັດກະຕ່າໝາກໄມ້ຕາມຄວາມຕ້ອງການຂອງລູກຄ້າຕື່ມອີກ. ມີໝາກໄມ້ຫຼາຍຊະນິດເລີຍເນາະ ເພາະວ່າເຮົາກະກຽມເພື່ອໃຫ້ລູກຄ້ານີ້ຊື້ໄປໄຫວ້ນຳ ເພາະປົກກະຕິກຸດຈີນເຂົາເຈົ້າໄຫວ້ບໍ່ວ່າຈະເປັນແປດຢ່າງເກົ້າຢ່າງຊີ້ເນາະ ເຮົາກະພະຍາຍາມກຽມພ້ອມໃຫ້ມັນຄົບທຸກຢ່າງ ກະຄືວ່າມາຮ້ານເຮົາເທື່ອດຽວລະຈົບເລີຍ ບໍ່ຕ້ອງໄປຮ້ານອື່ນຕໍ່ຊີ້ຫັ້ນນະເຈົ້າ. ໝາກກ້ວຍຫອມບໍ ໝາກຮ່ອງເຕ້ບໍ ອີ່ຫຍັງຄືມີເບິດ ກະຄືມາຮ້ານເຮົາຮ້ານດຽວລະກະຄົບຈົບເບິດເລີຍ. ຂອບໃຈລູກຄ້າທີ່ວ່າບໍ່ວ່າຈະເປັນລູກຄ້າໜ້າໃໝ່ ຫຼືວ່າລູກຄ້າໜ້າເກົ່າເນາະ ກະຂອບໃຈທີ່ເຊື່ອໝັ້ນໃນຄຸນນະພາບໝາກໄມ້ເຮົາເນາະ ລະກະມາອຸດໜູນຕະຫຼອດ ມາຊ່ອຍຕະຫຼອດ ລະກະທາງຮ້ານເຮົາກະຊິສັນຍາວ່າຈະພະຍາຍາມບໍລິການລູກຄ້າໃຫ້ດີທີ່ສຸດ ລະກະພະຍາຍາມເອົາໝາກໄມ້ທີ່ມີຄຸນນະພາບດີທີ່ສຸດໃຫ້ລູກຄ້າເປັນການຕອບແທນ ລະກະປີກຸດຈີນນີ້ກະຂໍໃຫ້ລູກຄ້າລ່ຳລວຍລ່ຳລວຍເດີ ລະກະເງິນທອງໄຫຼມາເທມາ. ປີນີ້ກະເປັນປີມັງກອນເນາະ ກະຖືວ່າເປັນປີດີ ໂດຍ ກະຂໍໃຫ້ໂຊກດີນຳກັນ. ຄວາມຈິງໝາກໄມ້ຢູ່ຮ້ານນີ້ມັນເປັນຮ້ານດັ້ງເດີມສົມຄວນໃດ ຢູ່ຄຸ້ມນາໄຊນີ້ນະ. ອັນນັ້ນເຂົາເຈົ້າເລີ່ມຕົ້ນນ້ອຍໆ ລະຂະຫຍາຍອອກ ຂະຫຍາຍອອກ ລະມັນກະສະດວກ ສະດວກຢູ່ບ່ອນວ່າມັນຢູ່ໃກ້ເຮືອນຂ້າພະເຈົ້າແດ່ ທັງໝາກໄມ້ກະຫຼາກຫຼາຍກວ່າເກົ່າເນາະ ມັນເລືອກຊື້ໄດ້ຫຼາຍຊະນິດຫັ້ນນະ. ຄັນເຮົາຢາກ ເຂົາເຈົ້າເຮັດໃສ່ກະຕ່າໃຫ້ອີກ ຄັນເຮົາຕ້ອງການໃສ່ກະຕ່າເປັນຂອງຂວັນໃຫ້ຜູ້ນັ້ນຜູ້ນີ້ຫັ້ນນະ. ອັນນີ້ເຮົາໄປຢາມຄົນເຈັບກະເລີຍຊິໃສ່ ກະຊິຊື້ຄືກັນນະ. ກະຊິມາຊື້ໝາກໄມ້ຈຳນວນໜຶ່ງໄວ້ແຕ່ຕ້ອນພີ່ນ້ອງທີ່ວ່າເພິ່ນບໍ່ສະບາຍ. ກໍວ່າຊິຊື້ໝາກກ້ຽງ ຊື້ໝາກອັນແອັບເປິ້ນ ແມ່ນຫຍັງຊຸມນີ້ລະ. ອັນໝາກໄມ້ເພິ່ນຫຼາກຫຼາຍເນາະ ໂຕນີ້ເຮົາສາມາດແບບວ່າເບິ່ງຫຼາຍຢ່າງ ລະກະເລືອກໄດ້. ລາຄາເພິ່ນກະອັນນ່າ ພໍດີເນາະ ຕາມທ້ອງຕະຫຼາດຄືກັນຫັ້ນແຫຼະ ແຕ່ວ່າອັນນ່າ ສິ່ງເພິ່ນກະແບບວ່າມັກສິ່ງເພິ່ນແດ່ ບໍ່ໄດ້ອັນ ແບບວ່າມັນແຈ້ງລາຄາໃຫ້ຮູ້ພ້ອມນະ. ເຈົ້າ. ໂອ້ ຮ້ານໝາກໄມ້ຮ້ານນີ້ມັນມີຫຼາຍຢ່າງ ແລ້ວກະໝາກໄມ້ກະງາມຫຼາຍຢ່າງຢູ່ ໄປພວກໄປໄຫວ້ກຸດຈີນ. ຮ້ານໝາກໄມ້ສຸດໃຈ ໄດ້ເປີດຂາຍໝາກໄມ້ມາເປັນເວລາ 30 ກວ່າປີ, ເຊິ່ງໄລຍະຜ່ານມາແມ່ນໄດ້ຮັບຄວາມນິຍົມຈາກລູກຄ້າເປັນຢ່າງດີ, ເພາະໝາກໄມ້ທີ່ທາງຮ້ານນຳມາຂາຍ ສ່ວນຫຼາຍແມ່ນໝາກໄມ້ທີ່ມີຄຸນນະພາບສູງ ແລະ ເປັນໝາກໄມ້ສົດໃໝ່, ລູກຄ້າສາມາດເລືອກຊື້ຕາມຄວາມຕ້ອງການ. ແລະ ໄລຍະຂອງການສະເຫຼີມສະຫຼອງປີໃໝ່ 2024 ຂອງພີ່ນ້ອງຊາວຫວຽດນາມ ແລະ ຊາວຈີນ ແລະ ຄົນລາວເຊື້ອສາຍຫວຽດນາມ ແລະ ຈີນຢູ່ລາວ ໃນປີນີ້, ທາງຮ້ານກໍໄດ້ນຳເອົາໝາກໄມ້ຫຼາຍຊະນິດ ເພື່ອມາບໍລິການລູກຄ້າເປັນຈຳນວນຫຼວງຫຼາຍຄືກັບທຸກໆປີ. ພວກເຮົາມາສືບຕໍ່ອີກໜຶ່ງບັນຍາກາດທີ່ເພິ່ນຫາກະກຽມໃສ່ບຸນປີໃໝ່ຊາວຈີນຊາວຫວຽດນາມນີ້ເນາະ, ໂດຍສະເພາະແມ່ນການຈັບຈ່າຍຊື້ຂາຍສິນຄ້າເນາະ. ຈະເຫັນສີແດງນີ້ ແຄ່ຕາມແຄມທາງ ຕາມຮ້ານຄ້າຕ່າງໆນີ້ຫຼາຍລະເປັນພິເສດເນາະ. ແມ່ນ ໃນເດືອນນີ້ ໄປຕິດຕາມນຳກັນ. ບຸນປີໃໝ່ຫວຽດນາມ ແລະ ຈີນ ເປັນມື້ຂຶ້ນປີໃໝ່ຂອງພີ່ນ້ອງຊາວຫວຽດນາມ ແລະ ຊາວຈີນ, ເຊິ່ງເປັນເທດສະການສຳຄັນທີ່ສຸດຂອງພວກເຂົາເຈົ້າ, ຄ້າຍຄືກັນກັບເທດສະການບຸນປີໃໝ່ລາວ ທີ່ຈະຕ້ອງໄດ້ຫ້າງຫາກະກຽມເຄື່ອງຂອງຕ່າງໆ, ເຊິ່ງໃນປີນີ້ຈະກົງກັບວັນທີ 10 ກຸມພາ 2024. ວັນທີ 8 ກຸມພາ ເປັນວັນຈັບຈ່າຍ, ເຊິ່ງຈະຕ້ອງອອກໄປຊື້ອາຫານ, ໝາກໄມ້ ແລະ ເຄື່ອງໄຫວ້ຕ່າງໆ. ວັນທີ 9 ກຸມພາ ເປັນວັນໄຫວ້, ເຊິ່ງລູກຫຼານແມ່ນຈະມີການໄຫວ້ເທບພະເຈົ້າ, ບັນພະບຸລຸດທີ່ລ່ວງລັບໄປແລ້ວ ແລະ ຜີທີ່ບໍ່ມີຍາດພີ່ນ້ອງ. ວັນທີ 10 ກຸມພາ ເປັນວັນທ່ອງທ່ຽວພັກຜ່ອນ, ເຊິ່ງກົງກັບວັນຂຶ້ນປີໃໝ່, ເຊິ່ງທຸກໆຄົນຈະອອກໄປທ່ອງທ່ຽວ ແລະ ນຸ່ງເຄື່ອງທີ່ສວຍງາມສົດໃສ. ຈາກການໄປສຳຫຼວດຂອງທີມຂ່າວໂທລະພາບແຫ່ງຊາດລາວ ເຫັນວ່າບັນຍາກາດການວາງຂາຍເຄື່ອງຂອງເພື່ອກະກຽມສະຫຼອງບຸນດັ່ງກ່າວມີຄວາມຄຶກຄື້ນ, ໂດຍສະເພາະຢູ່ຕາມແຄມທາງຕະຫຼາດເຂດຕະຫຼາດ 450 ປີ, ເຂດບ້ານສາຍລົມ, ໄດ້ມີຊາວຄ້າຂາຍໄດ້ນຳເອົາເຄື່ອງໄຫວ້, ຕົ້ນໄມ້, ເຄື່ອງປະດັບ, ເຄື່ອງອຸປະໂພກບໍລິໂພກມາວາງຂາຍຈຳນວນຫຼວງຫຼາຍ. ກະໄດ້ຂາຍດີກວ່າປົກກະຕິຢູ່ ເພາະວ່າມັນເປັນແບບວ່າ ເປີດແລ້ວເນາະ ມັນກະໄດ້ຂາຍດີ. ບາດນີ້ຂາຍດີກວ່າປີກາຍແຫຼະ ເຄື່ອງເຮົາກະຫຼາຍຂຶ້ນ ແຕ່ກະຂາຍດີຂຶ້ນ. ຂາຍດີກວ່າປີກ່ອນໆມາ ເພາະວ່າສ່ວນຫຼາຍກໍມີຄົນຈີນ, ຄົນຫວຽດ, ຄົນລາວ ເຂົາເຈົ້າມາຊື້ຊ່ອຍຫຼາຍ ເຂົາເຈົ້າມາກໍຊື້ຫຼາຍໆເລີຍ. ສ່ວນຫຼາຍກໍຊື້ອັນນີ້ ແລ້ວກໍພວກເຈ້ຍຫວ້າຍ ເຄື່ອງຫວ້າຍອີ່ຫຍັງຊີ້ ເຂົາເຈົ້າກໍຊື້ ເຄື່ອງເອ້ ສ່ວນຫຼາຍກໍເຄື່ອງເອ້ຕ່າງໆ ເຂົາເຈົ້າກໍຊື້ ມາເຂົາເຈົ້າກໍຫຼາຍ ເຂົາເຈົ້າກໍຊື້ຫຼາຍນະ ຫຼາຍກວ່າປີກາຍປີກ່ອນນີ້ຢູ່ ຂາຍດີ. ກໍມີເຄື່ອງຫວ້າຍເນາະ ປະເພດໂຄມ, ຫ້ອຍໂຊ, ເຄື່ອງປະດັບຫຼາຍໆອັນເນາະ ແລ້ວກະປະເພດເງິນຈູດ, ເຈ້ຍຈູດ ແລ້ວກະທູບທຽນຫຍັງໄດ້ແຫຼະ ຂາຍແບບປົກກະຕິຄືເກົ່າ ແຕ່ວ່າຕ່າງແຕ່ວ່າປີນີ້ເປັນປີມັງກອນ ກໍມີລາຍມັງກອນມາເນາະ ມັນກໍປ່ຽນໄປແຕ່ລະປີແຕ່ລະລາຍໄປ ກໍເຄື່ອງອັນໃໝ່ໆອອກໃໝ່ໆຫຼາຍໆ ຫຼາຍຂຶ້ນ ລາຄາກໍສູງຂຶ້ນຢູ່ ແຕ່ວ່າເຂົາເຈົ້າກໍຊື້ໄດ້ ເພາະເຂົາເຈົ້າກໍຮູ້ເດ້ວ່າເງິນກໍຂຶ້ນ ກໍຄູນຂຶ້ນຫັ້ນແຫຼະ ມັນຈາກປົກກະຕິກໍຄູນຂຶ້ນສອງເນາະ ແຕ່ວ່າເຂົາເຈົ້າກໍຊື້ໄດ້ວ່າຊັ້ນຊະ ກໍພໍຊື້ໄດ້ ເພາະວ່າແຕ່ລະປີເຂົາເຈົ້າກໍຕ້ອງໄຫວ້ຢູ່ແລ້ວເດ້ ເຖິງຊິຂຶ້ນເຂົາເຈົ້າກໍຊື້ ເພາະວ່າເຂົາເຈົ້າກໍຕ້ອງໄຫວ້ບັນພະບຸລຸດເຂົາເຈົ້າເດ້ ຈັ່ງຊີ້ນະ. ເຖິງແມ່ນວ່າສັງຄົມປະເຊີນກັບສະພາບເສດຖະກິດ, ຄ່າຄອງຊີບທີ່ສູງ, ລາຄາສິນຄ້າຖີບໂຕຕາມຄ່າຂອງເງິນ, ແຕ່ກໍຍັງເຫັນວ່າມີຄົນຫວຽດນາມ, ຄົນຈີນ ແລະ ຄົນລາວທີ່ມີເຊື້ອສາຍຫວຽດນາມ ແລະ ຈີນ ມາຈັບຈ່າຍຊື້ສອຍ, ໂດຍສະເພາະກໍແມ່ນເຄື່ອງຂອງທີ່ຈຳເປັນໃນການນຳໃຊ້ໃນພິທີໄຫວ້ ແລະ ສະເຫຼີມສະຫຼອງຕາມປະເພນີທີ່ໄດ້ສືບທອດກັນມາແຕ່ບັນພະບຸລຸດ ແລະ ເພື່ອຄວາມເປັນສິລິມົງຄຸນໃນການຕ້ອນຮັບໂຊກໄຊປີໃໝ່ ປີມັງກອນນີ້. ໃນວັນທີ 8 ກຸມພາທີ່ຜ່ານມາ ຢູ່ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ກໍໄດ້ມີການຈັດງານຕະຫຼາດນັດປະຈຳປີ 2024 ເພື່ອເປັນການສົ່ງເສີມການຜະລິດເປັນສິນຄ້າ. ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຈັດງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າກະສິກຳ, ຫັດຖະກຳ, ອຸດສາຫະກຳ ໜຶ່ງບ້ານ ໜຶ່ງຜະລິດຕະພັນ ຄັ້ງທີ 13 ປະຈຳປີ 2024 ເຊິ່ງພິທີເປີດງານດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 7 ກຸມພາທີ່ຜ່ານມາ ຢູ່ທີ່ເດີ່ນໂຮງຮຽນປະຖົມບ້ານພ້າວ ໂດຍມີທ່ານ ຄຳມູນ ຕຽງທະລາດ ເຈົ້າເມືອງປາກງື່ມ, ທ່ານ ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບ ນະຄອນຫຼວງວຽງຈັນ ພ້ອມດ້ວຍຊາວຄ້າຂາຍ ແລະ ຄອບຄົວຕົວແບບພາຍໃນບ້ານ, ໂດຍສະເພາະແລ້ວກໍແມ່ນການຜະລິດພາຍໃນເມືອງເຂົ້າຮ່ວມ. ທ່ານ ຄຳມູນ ຕຽງທະລາດ ໃຫ້ຮູ້ວ່າ ຈຸດປະສົງຂອງການຈັດງານໃນຄັ້ງນີ້ ກໍເພື່ອເປັນການກະຕຸກຊຸກຍູ້ຫົວໜ່ວຍທຸລະກິດການຜະລິດເປັນສິນຄ້າຢູ່ພາຍໃນ ໃຫ້ມີການເຕີບໃຫຍ່ຂະຫຍາຍຕົວ, ເຂັ້ມແຂງ ແລະ ຍືນຍົງ ຕາມນະໂຍບາຍໜຶ່ງບ້ານໃຫ້ມີໜຶ່ງຜະລິດຕະພັນ ແລະ ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ, ພ້ອມທັງເປັນການເປີດໂອກາດ ແລະ ສົ່ງເສີມໃຫ້ກັບຜູ້ຜະລິດ, ຜູ້ປະກອບການ ແລະ ຄອບຄົວຕົວແບບດ້ານຕ່າງໆ ໄດ້ນຳເອົາຜະລິດຕະພັນ ແລະ ສິນຄ້າຂອງຕົນເອງນີ້ມາວາງໂຄສະນາ ແລະ ຈຳໜ່າຍ ເພື່ອເຮັດໃຫ້ສັງຄົມໄດ້ຮູ້ໄດ້ເຫັນ ແລະ ມີຄວາມສົນໃຈຕໍ່ກັບສິນຄ້າ ແລະ ກໍອາດຈະເຮັດໃຫ້ຜູ້ຜະລິດ ແລະ ຜູ້ຊົມໃຊ້ສາມາດເຂົ້າເຖິງກັນແລະກັນ ແລະ ກໍຫັນມາຊົມໃຊ້ຜະລິດຕະພັນຢູ່ພາຍໃນນີ້ຫຼາຍຂຶ້ນ. ອີກດ້ານໜຶ່ງກໍເພື່ອເປັນການໂຄສະນາ ແລະ ດຶງດູດເອົານັກທ່ອງທ່ຽວຢູ່ພາຍໃນ ແລະ ຕ່າງປະເທດ ໃຫ້ຮູ້ຈັກສະຖານທີ່ທ່ອງທ່ຽວ ແລະ ສິນຄ້າຂອງເມືອງປາກງື່ມໃຫ້ຫຼາຍຂຶ້ນ, ແນໃສ່ກະຕຸ້ນເສດຖະກິດຂອງປະຊາຊົນໃຫ້ນັບມື້ນັບດີຂຶ້ນ. ແລະ ພາຍໃນງານຄັ້ງນີ້ແມ່ນມີຫົວໜ່ວຍຜະລິດສິນຄ້າຫັດຖະກຳ, ອຸດສາຫະກຳປຸງແຕ່ງ, ກະສິກຳ ແລະ ການບໍລິການຕ່າງໆນີ້ເຂົ້າຮ່ວມຫຼາຍກວ່າ 60 ຮ້ານ, ຄາດຄະເນວ່າມູນຄ່າຫຼາຍກວ່າ 1 ຕື້ກີບ. ໃນນີ້ກໍມີສິນຄ້າໜຶ່ງເມືອງໜຶ່ງຜະລິດຕະພັນພາຍໃນເມືອງ, ຈາກຕ່າງແຂວງ ແລະ ສິນຄ້າຈາກຄອບຄົວຕົວແບບ ດ້ານການຜະລິດສິນຄ້າທົ່ວໄປ ແລະ ອື່ນໆ. ງານດັ່ງກ່າວນີ້ກໍຄືແມ່ນຈະຈັດຂຶ້ນຈົນຮອດມື້ນີ້ ກໍຄືວັນທີ 9 ກຸມພາ 2024. ດັ່ງນັ້ນກໍຂໍເຊີນຊວນ ຖ້າຫາກວ່າທ່ານໃດມີໂອກາດໄດ້ໄປທາງເມືອງປາກງື່ມ ກໍສາມາດໄປແວະທ່ຽວຊົມໄດ້. ເປັນອີກໜຶ່ງເມືອງທີ່ມີພືດພັນທັນຍາຫານນີ້ຫຼາຍເດ້. ເຈົ້າ. ເນາະ ລ້ຽງປາກລ້ຽງທ້ອງປະຊາຊົນພາຍໃນເມືອງ ໃນນະຄອນຫຼວງ, ບາງສິນຄ້າກໍສົ່ງອອກໄປຕ່າງແຂວງຕ່າງປະເທດກໍມີ. ຄັນພວກເຮົາປະຕິບັດໄດ້ ບ້ານໜຶ່ງເມືອງໜຶ່ງມີສິນຄ້າເປັນຂອງຕົວເອງ ຖືວ່າດີຫຼາຍລະເນາະ. ໂຕນີ້ລອງຕິດຕາມນຳກັນເບິ່ງເນາະ ແລ້ວກໍຊຸກຍູ້ໃຫ້ມີຫັ້ນລະໄປເນາະ ເພື່ອເຮັດໃຫ້ເສດຖະກິດຂອງພວກເຮົານີ້ເຂັ້ມແຂງ. ພວກເຮົາມາຕໍ່ທີ່ພະແນກສະຫະພັນແມ່ຍິງກອງພົນທີ 2 ໄດ້ລົງເຄື່ອນໄຫວຢ້ຽມຢາມຄອບຄົວຕົວແບບໃນການປູກຝັງລ້ຽງສັດ. ລະຫວ່າງວັນທີ 7 ຫາວັນທີ 8 ກຸມພາຜ່ານມານີ້, ພະແນກສະຫະພັນແມ່ຍິງກອງພົນທີ 2 ໄດ້ລົງເຄື່ອນໄຫວຢ້ຽມຢາມເກັບກຳຂໍ້ມູນຄອບຄົວຕົວແບບໃນການປູກການລ້ຽງຢູ່ບັນດາກົມກອງ, ເຊິ່ງນຳພາໂດຍສະຫາຍພັນໂທ ຈັນສຸກ ໄມຈັນແກ້ວ ຮອງຫົວໜ້າຫ້ອງການເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີສະຫາຍພັນໂທ ນາງ ຄຳພູ ພັນທະວົງ ຫົວໜ້າພະແນກສະຫະພັນແມ່ຍິງ ພ້ອມດ້ວຍທີມງານຈາກພະແນກສະຫະພັນແມ່ຍິງຫ້ອງການເມືອງກອງພົນທີ 2. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ, ເວົ້າລວມນະ, ເວົ້າສະເພາະກໍແມ່ນກອງປະຊຸມໃຫຍ່ຂອງສູນກາງສະຫະພັນແມ່ຍິງລາວທີ່ຈະມາເຖິງນີ້, ເພື່ອເປັນການພົບປະໂອ້ລົມ ແລະ ເກັບກຳຂໍ້ມູນຄອບຄົວພະນັກງານນັກຮົບທີ່ມີຜົນງານດີເດັ່ນ, ທັງເປັນຄອບຄົວຕົວແບບໃນການປູກການລ້ຽງ. ໃນໂອກາດດັ່ງກ່າວ, ສະຫາຍພັນໂທ ຈັນສຸກ ໄມຈັນແກ້ວ ຮອງຫົວໜ້າຫ້ອງການເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະບັນຊາກົມກອງ ທີ່ເຫັນໄດ້ຄວາມສຳຄັນ ແລະ ປະກອບສ່ວນເຂົ້າໃນວຽກງານສ້າງສາພັດທະນາປະເທດຊາດທາງດ້ານເສດຖະກິດ, ກໍຄືການສ້າງເສດຖະກິດຄອບຄົວ. ພ້ອມນັ້ນ, ສະຫາຍຍັງໄດ້ຮຽກຮ້ອງໃຫ້ພະນັກງານນັກຮົບແຕ່ລະສະຫາຍ ຈົ່ງຕັ້ງໜ້າບຸກບືນໃນການສ້າງເສດຖະກິດຄອບຄົວ ເພື່ອເຮັດໃຫ້ຊີວິດການເປັນຢູ່ດີຂຶ້ນເທື່ອລະກ້າວ. ແລະ ມາເບິ່ງທີ່ການຝຶກອົບຮົມເຄືອຂ່າຍວຽກງານຕ້ານການຄ້າມະນຸດ ແລະ ວຽກເຍົາວະຊົນອະນຸຊົນ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ສົມທົບກັບຄະນະບໍລິຫານງານຊາວໜຸ່ມແຂວງໄຊສົມບູນ ໄດ້ຈັດຝຶກອົບຮົມສ້າງເຄືອຂ່າຍວຽກງານຕ້ານການຄ້າມະນຸດ ແລະ ວຽກງານເຍົາວະຊົນອະນຸຊົນ ໃຫ້ພະນັກງານຮັບຜິດຊອບວຽກງານເຍົາວະຊົນທົ່ວແຂວງໄຊສົມບູນ ໃນລະຫວ່າງວັນທີ 6 ຫາ 7 ກຸມພາທີ່ຜ່ານມາ. ຊຸດຝຶກອົບຮົມໃນຄັ້ງນີ້ ຜູ້ເຂົ້າຮ່ວມແມ່ນໄດ້ຮຽນຮູ້ກ່ຽວກັບວຽກງານຕ້ານການຄ້າມະນຸດ, ການຈັດຕັ້ງ ແລະ ການເຄື່ອນໄຫວຂອງເຍົາວະຊົນ, ການຈັດຕັ້ງປະຕິບັດຂະບວນການແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນ, ການເສບກອງດຸລິຍາງໃຫ້ເຍົາວະຊົນ. ທັງນີ້ກໍເພື່ອໃຫ້ພະນັກງານ, ໂດຍສະເພາະແລ້ວກໍແມ່ນຜູ້ຮັບຜິດຊອບວຽກງານເຍົາວະຊົນ ແລະ ນ້ອງນ້ອຍຊາວໜຸ່ມເຍົາວະຊົນ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບວຽກງານດັ່ງກ່າວ, ພ້ອມທັງນຳໄປຈັດຕັ້ງປະຕິບັດວຽກງານຂອງຕົນໃຫ້ດີຂຶ້ນເລື້ອຍໆ. ແລະ ໃນໂອກາດດັ່ງກ່າວ ກໍໄດ້ຮຽກຮ້ອງມາຍັງຜູ້ທີ່ຮັບຜິດຊອບວຽກງານເຍົາວະຊົນທົ່ວແຂວງ ໃຫ້ມີສະຕິເຕືອນສັງຄົມກ່ຽວກັບບັນຫາຢາເສບຕິດ, ການຄ້າມະນຸດ ແລະ ການເຄື່ອນຍ້າຍແຮງງານທີ່ບໍ່ສອດຄ່ອງຕາມລະບຽບກົດໝາຍ, ຄຽງຄູ່ກັບການປູກຈິດສຳນຶກໃຫ້ນ້ອງນ້ອຍເຍົາວະຊົນມີຄວາມມັກຮັກໃນການສຶກສາຮ່ຳຮຽນ, ພ້ອມທັງເຜີຍແຜ່ສື່ສິ່ງໂຄສະນາຜ່ານທາງສັງຄົມອອນລາຍ, ວິທະຍຸ, ໂທລະພາບ, ໜັງສືພິມ ແລະ ອື່ນໆ ເພື່ອໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງຕໍ່ຄວາມເປັນອັນຕະລາຍ ແລະ ຜົນກະທົບຂອງການຄ້າມະນຸດ, ເຊິ່ງອາດຈະສົ່ງຜົນກະທົບໂດຍກົງຕໍ່ກັບຮ່າງກາຍ, ຊີວິດ, ກຽດ, ສັກສີ, ຈິດໃຈຂອງຜູ້ຖືກເຄາະຮ້າຍ, ຕໍ່ຄອບຄົວ, ຕໍ່ການພັດທະນາເສດຖະກິດສັງຄົມ ແລະ ຄວາມໝັ້ນຄົງຂອງຊາດ. ນອກຈາກນີ້ກໍຕ້ອງເອົາໃຈໃສ່ໃນການປະຕິບັດມາດຕະການທາງດ້ານກົດໝາຍຕໍ່ຜູ້ກະທຳຜິດຢ່າງເຂັ້ມງວດ ແລະ ປົກປ້ອງຊ່ວຍເຫຼືອຜູ້ທີ່ຖືກເຄາະຮ້າຍ, ກຸ່ມສ່ຽງຈາກການຄ້າມະນຸດທັງພາຍໃນ ແລະ ມາຈາກຕ່າງປະເທດ ໃຫ້ຫຼຸດໜ້ອຍຖອຍລົງຈາກສັງຄົມເທື່ອລະກ້າວ. ຕາມຕົວເລກສະຖິຕິຂອງສາກົນນີ້ ການຄ້າມະນຸດນີ້ເປັນໜຶ່ງໃນສາມວຽກງານທີ່ເຮັດຜິດລະບຽບກົດໝາຍຂອງສາກົນນະ. ເຈົ້າ. ສາມາດສ້າງລາຍໄດ້ອັນດັບຕົ້ນໆຂອງໂລກເລີຍນະ, ລວມໄປເຖິງການຄ້າຢາເສບຕິດ. ການຄ້າມະນຸດນີ້ຢູ່ໃນແຖວໜ້າເໝືອນກັນ. ແລະ ເນື່ອງຈາກວ່າ ຖ້າຫາກວ່າເສດຖະກິດຂອງປະເທດລາວຂອງພວກເຮົາທີ່ວ່າເປັນຄືປັດຈຸບັນນີ້ ກໍອາດຈະມີຄວາມສ່ຽງທີ່ວ່າເພີ່ມຂຶ້ນສຳລັບຕົວເລກການຄ້າມະນຸດນີ້. ເຈົ້າ. ອັນນີ້ມັນກໍມີຫຼາຍໆຮູບແບບເນາະ. ສະນັ້ນພວກເຮົາກໍຕ້ອງມີສະຕິ ແລ້ວກໍຮັບຟັງຄຳແນະນຳຈາກພາກສ່ວນກ່ຽວຂ້ອງ, ໂດຍສະເພາະບັນດາຫຼານນ້ອຍເຍົາວະຊົນນີ້ແຫຼະ. ບາງເທື່ອກໍອາດຈະຍັງຮູ້ເທົ່າບໍ່ເຖິງການ, ພໍ່ແມ່ຜູ້ປົກຄອງກໍຕ້ອງໄດ້ຕິດຕາມນຳກັນຕື່ມ. ເອົາ ພວກເຮົາມາຕໍ່ທີ່ເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງຂໍ້ມູນພົນລະເມືອງແບບອີເລັກໂທນິກ. ຄືວັນທີ 7 ກຸມພາຜ່ານມາ ໄດ້ມີການເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງຂໍ້ມູນພົນລະເມືອງແບບອີເລັກໂທນິກ ຫຼືວ່າ eCRVS ຂຶ້ນຢ່າງເປັນທາງການ ຢູ່ນະຄອນປາກເຊ ແຂວງຈຳປາສັກ ໂດຍການເປັນປະທານຂອງທ່ານ ທອງຈັນ ມະນີໄຊ ລັດຖະມົນຕີກະຊວງພາຍໃນ ຢູ່ແຂວງຈຳປາສັກ ໂດຍສະເພາະແມ່ນເມືອງຈຳປາສັກ ເພື່ອເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງຂໍ້ມູນພົນລະເມືອງອີເລັກໂທນິກ ຫຼື eCRVS ໃນຄັ້ງນີ້ກໍແມ່ນເພື່ອໃຫ້ວຽກງານການຄຸ້ມຄອງພົນລະເມືອງເປັນວຽກງານຍຸດທະສາດແຫ່ງການປົກຄອງຂອງພັກລັດ ໂດຍພົນລະເມືອງປະກອບດ້ວຍຫຼາຍຊົນເຜົ່າສາສະໜາທີ່ເປັນກຳລັງແຫ່ງຄວາມສາມັກຄີໃນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ ກໍຄືບ້ານຊ່ອງຂອງຕົນ. ຍ້ອນເຫັນໄດ້ເຖິງຄວາມສຳຄັນແນວນັ້ນ, ພາກລັດບໍ່ວ່າຍາມໃດກໍໄດ້ເອົາໃຈໃສ່ຄຸ້ມຄອງ ໂດຍການຫັນເປັນນະໂຍບາຍກຳນົດໄວ້ໃນລັດຖະທຳມະນູນ, ກົດໝາຍ ແລະ ນິຕິກຳຕ່າງໆ. ໃນໄລຍະຜ່ານມານີ້ ການຄຸ້ມຄອງພົນລະເມືອງແມ່ນມີຄວາມຫຍຸ້ງຍາກສັບສົນ, ການເກັບກຳສະຖິຕິ, ການເໜັງຕີງຂອງພົນລະເມືອງບໍ່ມີຄວາມຊັດເຈນ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເປັນຕົ້ນແມ່ນການຍົກຍ້າຍທີ່ຢູ່ອາໄສຈາກທ້ອງຖິ່ນນີ້ໄປຢູ່ທ້ອງຖິ່ນອື່ນບໍ່ປົກກະຕິ, ແຕ່ຈຳນວນໜຶ່ງກໍມີເງື່ອນໄຂ ແລະ ດຳເນີນຕາມຂັ້ນຕອນຖືກຕ້ອງຕາມລະບຽບກົດໝາຍ, ຈຳນວນໜຶ່ງກໍໄປໂດຍບໍ່ຖືກຕ້ອງ ແລະ ສ້າງຄວາມບໍ່ສະຫງົບ ຫຼື ປາກົດການຫຍໍ້ທໍ້ເກີດຂຶ້ນຢູ່ໃນທ້ອງຖິ່ນອື່ນໆ. ການຈົດທະບຽນຄອບຄົວຕ່າງໆ ແມ່ນຍັງໃຊ້ລະບົບເຈ້ຍ ສ ຢູ່ເດ້ເນາະ. ສະນັ້ນລະກໍເຮັດໃຫ້ມີຄວາມຫຍຸ້ງຍາກໃນການບໍລິການຮັບໃຊ້ປະຊາຊົນ ແລະ ການຄຸ້ມຄອງຕິດຕາມກວດກາ. ສະນັ້ນລະ ການເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງຂໍ້ມູນພົນລະເມືອງອີເລັກໂທຣນິກໃນຄັ້ງນີ້ ຈຶ່ງມີຄວາມສຳຄັນ ແລະ ຈຳເປັນຫຼາຍທີ່ສຸດສຳລັບແຂວງຈຳປາສັກ ເພື່ອຈະຫັນວຽກຄຸ້ມຄອງພົນລະເມືອງໄປສູ່ລະບົບທີ່ທັນສະໄໝ ຫຼືວ່າຍຸກ 4.0. ຜ່ານມານີ້ ຄະນະພັກອົງການປົກຄອງແຂວງໄດ້ໃຫ້ຄວາມສຳຄັນຫຼາຍຕໍ່ກັບວຽກງານດັ່ງກ່າວ, ໂດຍໄດ້ກຳນົດເຂົ້າເປັນວຽກງານໜຶ່ງໃນແຜນພັດທະນາເສດຖະກິດສັງຄົມຂອງແຂວງ, ໂດຍສະເພາະແມ່ນວຽກງານຈົດທະບຽນ ແລະ ສະຖິຕິພົນລະເມືອງ, ເຊິ່ງໃນການກຳນົດຄາດໝາຍຂອງເພິ່ນກໍຈະສູ້ຊົນຈົນໄປຮອດປີ 2025 ຈະສູ້ຊົນໃຫ້ພົນລະເມືອງ ແລະ ເດັກເກີດໃໝ່ໃຫ້ໄດ້ຮັບການຈົດທະບຽນ ແລະ ມີໃບຢັ້ງຢືນການເກີດເປັນທາງການຢ່າງໜ້ອຍໃຫ້ໄດ້ 80 ສ່ວນຮ້ອຍຂຶ້ນໄປ, ເປັນຕົວເລກທີ່ສູງກວ່າຂອງສູນກາງກຳນົດ, ເພາະວ່າສູນກາງກຳນົດທົ່ວປະເທດແມ່ນ 70 ສ່ວນຮ້ອຍ, ແຕ່ວ່າເມືອງແຂວງເພິ່ນນີ້ ຈຳປາສັກນີ້ ເພິ່ນຈະພະຍາຍາມໃຫ້ໄດ້ 80 ສ່ວນຮ້ອຍຂຶ້ນໄປ. ເຖິງຢ່າງໃດກໍຕາມເນາະ, ແຂວງຈຳປາສັກຈະພະຍາຍາມສູ້ຊົນ ແລະ ໃຫ້ຄຳໝັ້ນສັນຍາວ່າຈະໃຫ້ບັນລຸຕາມຄາດໝາຍທີ່ວາງໄວ້. ການເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງຂໍ້ມູນພົນລະເມືອງອີເລັກໂທຣນິກ ຢູ່ເມືອງຈຳປາສັກ, ແຂວງຈຳປາສັກ ເປັນແຂວງທີສອງ ທີ່ຈະອຳນວຍຄວາມສະດວກໃຫ້ປະຊາຊົນສາມາດເຂົ້າເຖິງການບໍລິການຂອງພາກລັດໄດ້ຢ່າງສະດວກວ່ອງໄວ, ເປັນການເພີ່ມຄວາມເຂົ້າໃຈ, ປຸກລະດົມຄວາມຕື່ນຕົວຂອງພົນລະເມືອງ ໃຫ້ເຂົ້າມາໃຊ້ບໍລິການການຈົດທະບຽນການເກີດ ເພື່ອປົກປ້ອງສິດຜົນປະໂຫຍດຂອງຕົນເອງ ກໍຄືບຸກຄົນກ່ຽວຂ້ອງ, ທັງເປັນການເພີ່ມຈຳນວນການຈົດທະບຽນການເກີດເຂົ້າລະບົບຄຸ້ມຄອງຂໍ້ມູນພົນລະເມືອງອີເລັກໂທຣນິກ ໃຫ້ບັນລຸເປົ້າໝາຍ ໃຫ້ພົນລະເມືອງທຸກຄົນໄດ້ຮັບເອກະສານຢັ້ງຢືນສະຖານະພາບການເປັນພົນລະເມືອງລາວ, ການຈົດທະບຽນ ແລະ ສາມາດນຳໃຊ້ຂໍ້ມູນພົນລະເມືອງ ປະກອບສ່ວນເຂົ້າໃນການສ້າງນະໂຍບາຍ ແລະ ແຜນພັດທະນາເສດຖະກິດສັງຄົມ. ແລະ ໃນໂອກາດດັ່ງກ່າວນີ້, ປະລິນຍາເອກ ທອງຈັນ ມະນີໄຊ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງພາຍໃນ ກໍໄດ້ກ່າວຕໍ່ພິທີວ່າ, ວຽກງານການຈົດທະບຽນ ແລະ ສະຖິຕິພົນລະເມືອງ ເປັນວຽກງານໜຶ່ງທີ່ມີຄວາມສຳຄັນ, ເຊິ່ງກໍຕິດພັນກັບການປົກປ້ອງສິດຜົນປະໂຫຍດຂອງພົນລະເມືອງ, ສະໜັບສະໜູນການປົກຄອງທີ່ດີ ແລະ ການພັດທະນາ, ກໍຄືທຸກຄົນທີ່ໄດ້ຮັບເອກະສານທາງກົດໝາຍຈາກການຈົດທະບຽນການເກີດ, ການເສຍຊີວິດ ແລະ ເຫດການອື່ນໆທີ່ສຳຄັນຈຳເປັນໃນຊີວິດ ເພື່ອລະບຸຕົວຕົນ, ສະຖານະພາບການເປັນພົນລະເມືອງ ແລະ ການປະຕິບັດສິດຕ່າງໆ, ມີຕົວເລກສະຖິຕິທີ່ຖືກຕ້ອງ, ສົມບູນ ແລະ ທ່ວງທັນກັບເວລາ. ສຳລັບລະບົບຄຸ້ມຄອງຂໍ້ມູນພົນລະເມືອງອີເລັກໂຕຣນິກນີ້ ແມ່ນໄດ້ເລີ່ມພັດທະນາໃນປີ 2022 ແລະ ໄດ້ເປີດການນຳໃຊ້ລະບົບການຈົດທະບຽນການເກີດ ແລະ ການເສຍຊີວິດໃນວັນທີ 28 ກຸມພາ 2023 ທີ່ຜ່ານມາ. ລະບົບດັ່ງກ່າວແມ່ນສາມາດຕອບສະໜອງຂໍ້ມູນ ແລະ ອຳນວຍຄວາມສະດວກໃຫ້ແກ່ການຄຸ້ມຄອງ, ນຳໃຊ້, ປົກປັກຮັກສາ ແລະ ຄົ້ນຫາຂໍ້ມູນຂອງພົນລະເມືອງໄດ້ຢ່າງສະດວກ ແລະ ວ່ອງໄວ, ສາມາດວິເຄາະວິໄຈກ່ຽວກັບສະຖິຕິພົນລະເມືອງ ເພື່ອວາງແຜນພັດທະນາເສດຖະກິດສັງຄົມຂອງລັດຖະບານ, ເປົ້າໝາຍຕົວຊີ້ວັດແຜນພັດທະນາແບບຍືນຍົງ, ຖະແຫຼງການ ແລະ ຂໍ້ຕົກລົງຕ່າງໆ ທີ່ລັດຖະບານໄດ້ຮ່ວມລົງນາມ ແລະ ໄດ້ຮັບຮອງກັບສາກົນ. ການເປີດຂະບວນການຈົດທະບຽນການເກີດໃນຄັ້ງນີ້ ກໍຖືໄດ້ວ່າເປັນການສ້າງຂະບວນການປຸກລະດົມຄວາມຮັບຮູ້ ແລະ ຄວາມຕື່ນຕົວຂອງພົນລະເມືອງຢ່າງຕໍ່ເນື່ອງ ໂດຍຜ່ານທຸກຊ່ອງທາງທີ່ເປັນໄປໄດ້ ເພື່ອໃຫ້ພົນລະເມືອງມາຊົມໃຊ້ການບໍລິການລະບົບການຈົດທະບຽນການເກີດຜ່ານລະບົບເອເລັກໂຕຣນິກຢ່າງທົ່ວເຖິງ ແລະ ກວ້າງຂວາງ. ທັງນີ້ກໍເພື່ອໃຫ້ໄດ້ສະຖິຕິພົນລະເມືອງປະຈຳປີຈາກລະບົບຂໍ້ມູນການຈົດທະບຽນພົນລະເມືອງ, ຜະລິດ, ເຜີຍແຜ່ ແລະ ນຳໃຊ້ສະຖິຕິໃນການກຳນົດນະໂຍບາຍ, ການວາງແຜນການ, ການຕິດຕາມ ແລະ ການປະເມີນຜົນ. ທ່ານຜູ້ຊົມກໍຮັບຮູ້ນຳກັນແລ້ວວ່າມັນມີຄວາມສຳຄັນຢ່າງຍິ່ງເດ້ ເຈນີ ເພາະວ່າເຮົານຳໃຊ້ລະບົບອີເລັກໂທຣນິກເຂົ້າມານີ້ ມັນຈະຊ່ວຍໃນການເກັບກຳຂໍ້ມູນຂ່າວສານໄດ້ສະດວກວ່ອງໄວຂຶ້ນ ແມ່ນ ແລະ ເຮົາຈະຕິດຕາມບຸກຄົນຜູ້ນັ້ນນະ ຕິດຕາມກວດກາຫຍັງໄດ້ງ່າຍຂຶ້ນ. ກໍຖືວ່າສາມາດຊອກຫາຂໍ້ມູນລາຍລະອຽດຂອງບຸກຄົນໃດໜຶ່ງນັ້ນໄດ້ງ່າຍຂຶ້ນ. ເຈົ້າ ເພາະວ່າດຽວນີ້ບາງຄົນນີ້ກໍເຄື່ອນໄຫວໄປໃສມາໃສນີ້ກໍແບບ ບໍ່ຮູ້ເລີຍວ່າມີການຈົດທະບຽນ ຫຼືວ່າຢູ່ໃສມາໃສຊີ້ນະເນາະ. ເວລາເກີດເຫດການດ່ວນ ເຫດການຈຳເປັນຫຍັງກໍຊອກຫາຕົວຍາກ. ແມ່ນ. ອັນນີ້ເຮົາຮູ້ ເຮົາສາມາດຕິດຕາມການເຄື່ອນໄຫວຂອງເຂົາເຈົ້າໄດ້ເດ້. ແມ່ນ ໄປໃສມາໃສໄດ້ ສະດວກສະບາຍຂຶ້ນ ເຈົ້າ ຖ້າຫາກວ່າທຸກຄົນນັ້ນມາເຂົ້າຮ່ວມຂະບວນການນີ້ ເພາະວ່າປັດຈຸບັນນີ້ກໍສັງເກດເຫັນໄດ້ວ່າຫຼາຍໆບ້ານກໍໄດ້ມີການຫັນມານຳໃຊ້ລະບົບເອເລັກໂຕຣນິກນີ້ ບໍ່ວ່າຈະເປັນການຈົດທະບຽນການເກີດ ເຈົ້າ ໂດຍສະເພາະແລ້ວກໍຍັງມີບາງໂຮງໝໍ ກໍຄືຕົວຢ່າງວ່າຢູ່ທາງໂຮງໝໍເມືອງນາຊາຍທອງ ເຈົ້າ ໂດຍສະເພາະກໍແມ່ນເມືອງຂອງຂ້າພະເຈົ້າເອງ ການສັກຢານີ້ເພິ່ນກໍໄດ້ຫັນມາເປັນເຂົ້າໃນລະບົບເອເລັກໂຕຣນິກ ກໍຄືມີການຄີເຂົ້າໃນຄອມ ເພື່ອເປັນການຊອກຫາຂໍ້ມູນໄດ້ງ່າຍວ່າເດັກຜູ້ໜຶ່ງນີ້ສັກຢາໄດ້ຄົບກຳນົດ ກໍຖື ວ່າມາມື້ໃດ ແນວໃດ ມີອາການແນວໃດ ມີໝົດ ແມ່ນ ເຂົາເຈົ້າໄດ້ບັນທຶກກັນເບິດ. ເພາະວ່າກ່ອນໜ້ານີ້ຖ້າຫາກວ່າໄດ້ມີການມີຈົດມີຂຽນນີ້ ເຈ້ຍເສຍ ປຶ້ມເສຍນີ້ ກໍອາດຈະເຮັດໃຫ້ຂໍ້ມູນດັ່ງກ່າວນີ້ເສຍໄປພ້ອມກັນ. ເຊີເວີເຮົາກໍດີຢູ່ດອກເນາະ. ບັດນີ້ ປີໜ້ານີ້ 2025 ພວກເຮົາກໍຈະມີການສຳຫຼວດສະຖິຕິພົນລະເມືອງເຮົາເດ້. ອັນນີ້ກໍຖືວ່າເປັນອີກໜຶ່ງວຽກງານທີ່ມີຄວາມສຳຄັນຫຼາຍ. ເຈົ້າ ເອົາ ພວກເຮົາມາຕໍ່ທີ່ເລື່ອງດັງໃນສັງຄົມອອນລາຍ ເຈນນີ້ກໍຄືຊິໄດ້ຮັບຮູ້ ທ່ານຜູ້ຊົມກໍເຊັ່ນດຽວກັນ. ເຈົ້າ. ມີປະຊາຊົນໄປລັກເອົາດິນບລັອກຫົກຫຼ່ຽມເດ້ ຢູ່ເມືອງທ່າແຂກ ແຂວງຄຳມ່ວນ. ລ່າສຸດເພິ່ນກໍເອົາມາສົ່ງຄືນລະ ເພາະວ່າເຈົ້າໜ້າທີ່ຕຳຫຼວດເພິ່ນສາມາດນຳໄດ້. ຕໍ່ກັບເຫດການດັ່ງກ່າວນີ້ກໍຖືໄດ້ວ່າເປັນກະແສຢູ່ທາງສື່ສັງຄົມອອນລາຍ ເຈົ້າ ດັງພໍສົມຄວນຕໍ່ກັບເຫດການດັ່ງກ່າວນີ້. ຄືວັນທີ 6 ກຸມພາຜ່ານມານີ້ ມີຜູ້ໃຊ້ເຟສບຸກເນາະ ທ່ານໜຶ່ງອອກມາໂພສຄລິບວິດີໂອຈາກກ້ອງວົງຈອນ ເພື່ອປະກາດຫາບຸກຄົນທີ່ມາລັກເອົາດິນບລັອກນະ ຮູບຕົວໜອນມາປູທາງຍ່າງຫັ້ນນະເນາະ ຢູ່ເມືອງທ່າແຂກ ແຂວງຄຳມ່ວນ ຈຶ່ງມີການແຊໂພສດັ່ງກ່າວຈຳນວນຫຼາຍນະ. ລ່າສຸດວັນທີ 7 ກຸມພາ 2024 ນີ້ ຜູ້ໃຊ້ເຟສບຸກທ່ານໜຶ່ງກໍໄດ້ອອກມາໂພສພາບເຈົ້າໜ້າທີ່ໄດ້ນຳເອົາດິນບລັອກດັ່ງກ່າວມາຄືນລະ ມາໄວ້ບ່ອນເກົ່າແລ້ວເນາະ ພ້ອມລະບຸວ່າດິນບລັອກທີ່ຖືກລັກໄປນັ້ນແມ່ນໄດ້ກັບຄືນມາແລ້ວ. ຫາກວ່າບຸກຄົນໃດມາລັກອີກ ຈະດຳເນີນຄະດີຕາມກົດໝາຍຢ່າງເດັດຂາດ ແລະ ເຂັ້ມງວດ. ອ້າຍເອກຄິດແນວໃດຕໍ່ກັບເຫດການດັ່ງກ່າວນີ້ທີ່ວ່າເກີດຂຶ້ນ? ເພາະວ່າຄົນທີ່ມາລັກນີ້ກໍບໍ່ແມ່ນວ່າຄົນທີ່ວ່າທຸກຍາກ ຖືໄດ້ວ່າເປັນຄົນທີ່ແບບວ່າ ເອົາ ມີແດ່ໜ້ອຍໜຶ່ງ ເພາະວ່າລົດທີ່ວ່ານຳໃຊ້ມາເອົາອຸປະກອນນີ້ກໍຄືເປັນລົດໃຫຍ່ ເຈົ້າ ແລະກໍມີລາຄາແພງພໍສົມຄວນ. ແມ່ນ ກໍຄິດວ່າເພິ່ນອາດຈະເອົາໄປປູບ້ານເພິ່ນບໍ? ຫຼືວ່າ ປູເຮືອນເພິ່ນບໍ? ເຈົ້າ. ຫຼືວ່າເພິ່ນອາດຈະມາເອົາເລັກໆນ້ອຍໆ ອາດຈະບໍ່ມີພິດມີໄພຕໍ່ກັບສັງຄົມ. ຄັນບໍ່ມີກ້ອງວົງຈອນນີ້ກໍບໍ່ແນ່ເດ້ ອາດຈະນຳຍາກຄືກັນເດ້. ກ້ອງວົງຈອນນີ້ຊ່ວຍໄດ້ເດ້. ເພິ່ນຍັງປູບໍ່ແລ້ວນະ ຄັນເພິ່ນປູແລ້ວເມື່ອເຫຼືອປະມານສີ່ຫ້າຫົກກ້ອນນີ້ ຄັນເອົາໄປມັນຄືຊິບໍ່ນຳດອກ. ແຕ່ກໍບໍ່ຄວນເຮັດຫັ້ນແຫຼະ ເອົາຂອງຜູ້ອື່ນນະ. ແມ່ນໆ ເຈົ້າ ເພາະວ່າຈະເອົາໄປໜ້ອຍເອົາໄປຫຼາຍກໍບໍ່ຄວນເຮັດ. ເຈົ້າ. ແລະມາເບິ່ງທີ່ຂ່າວນີ້ທ່ານຜູ້ຊົມ ຈາກເຫດການລັກດິນບລັອກແລ້ວ ມາເບິ່ງທີ່ກ່ຽວກັບສຸຂະພາບຮ່າງກາຍ. ປັດຈຸບັນນີ້ກໍຖືໄດ້ວ່າພະຍາດຢູ່ໃນຮ່າງກາຍຂອງພວກເຮົານີ້ກໍມີຫຼາຍພະຍາດທີ່ວ່າເກີດຂຶ້ນ. ເຈົ້າ. ແລະທີ່ຈະມານຳສະເໜີໃນມື້ນີ້ກໍຄືກ່ຽວກັບພະຍາດອັກເສບຕັບ ສາເຫດທີ່ເຮັດໃຫ້ຕັບແຂງ ແລະນຳໄປສູ່ການເສຍຊີວິດໄດ້. ຈາກຂໍ້ມູນໃຫ້ຮູ້ວ່າພະຍາດຕັບອັກເສບແມ່ນການອັກເສບຂອງຕັບ, ເຊິ່ງການອັກເສບດັ່ງກ່າວນີ້ແມ່ນສາມາດກໍ່ໃຫ້ເກີດເປັນກະດັນຕັບ ຫຼືວ່າຕັບແຂງ, ມະເຮັງຕັບ ແລະນຳໄປສູ່ການເສຍຊີວິດໄດ້. ໂດຍອີງຕາມຂໍ້ມູນຂ່າວສານຈາກທາງສູນການແພດສຸຂະສຶກສາ ຈາກທາງພະແນກສາທາລະນະສຸກນີ້ ພະຍາດອັກເສບ ຫຼືວ່າພະຍາດຕັບອັກເສບນີ້ ແມ່ນເກີດມາຈາກການຕິດເຊື້ອໄວຣັສຕັບອັກເສບ ເຊິ່ງກໍມີຫຼາຍຊະນິດ, ແຕ່ໄວຣັສຕັບບີ ແລະ ຕັບຊີ ເຊິ່ງເປັນຊະນິດທີ່ວ່າຮ້າຍແຮງກວ່າໝູ່ ແລະ ກໍເປັນສາເຫດທີ່ເຮັດໃຫ້ຄົນເສຍຊີວິດນີ້ເຖິງ 1.34 ລ້ານຄົນຕໍ່ປີໃນທົ່ວໂລກ. ອັນນີ້ກໍຖືວ່າເປັນຕົວເລກທີ່ວ່າສູງສຸດໃນແຕ່ລະປີທີ່ວ່າມີຜູ້ເສຍຊີວິດຈາກພະຍາດດັ່ງກ່າວນີ້. ແລະ ພ້ອມດຽວກັນນັ້ນ, ການເຜີຍແຜ່ເຊື້ອໄວຣັສຕັບແມ່ນມິດງຽບ, ສາມາດເກີດຂຶ້ນໄດ້ກັບທຸກຄົນ ແລະ ເກີດຂຶ້ນໄດ້ທຸກເວລາ ແບບບໍ່ມີສັນຍານແຈ້ງເຕືອນກ່ອນ. ຄົນທີ່ວ່າຕິດເຊື້ອໄວຣັສຕັບອັກເສບນີ້ອາດຈະບໍ່ຮູ້ຕົວວ່າຕົນເອງນີ້ຕິດເຊື້ອໄດ້ແນວໃດ. ຖ້າຫາກວ່າບາງຄົນກໍແມ່ນວ່າປ້ອງກັນຕົນເອງດີແລ້ວ, ອາດຈະບໍ່ຕິດເຊື້ອດັ່ງກ່າວນີ້ໄດ້. ໂດຍການທຸກຄົນຖ້າຫາກວ່າຢາກຈະຮູ້ວ່າຕົນເອງນີ້ຕິດເຊື້ອພະຍາດດັ່ງກ່າວນີ້ ຫຼືວ່າເປັນພະຍາດດັ່ງກ່າວນີ້ນີ້ແມ່ນ ກໍຄວນເຂົ້າຮັບການກວດຫາເຊື້ອຢູ່ທີ່ໂຮງໝໍທີ່ໃກ້ບ້ານ, ໂດຍສະເພາະແລ້ວກໍແມ່ນແມ່ຍິງຖືພາ. ເນື່ອງຈາກວ່າໄວຣັສຕັບອັກເສບບີນີ້ແມ່ນສາມາດຕິດຕໍ່ຈາກແມ່ສູ່ລູກໄດ້ງ່າຍໃນເວລາທີ່ເກີດ. ສັກວັກຊີນປ້ອງກັນໄວຣັສຕັບອັກເສບບີສຳລັບທ່ານ ແລະ ລູກນ້ອຍຂອງທ່ານ ຕາມຕາຕະລາງການສັກວັກຊີນແຫ່ງຊາດຢູ່ໂຮງໝໍໃກ້ບ້ານ ແລະ ກໍຄວນປຶກສາແພດເຂົ້າຮັບການປິ່ນປົວ ຖ້າຫາກວ່າກວດພົບວ່າຕົນເອງນີ້ຕິດເຊື້ອ, ເພາະພວກເຮົາມີຕັບພຽງອັນດຽວ ແລະ ມີຊີວິດພຽງຊີວິດດຽວເທົ່ານັ້ນ. ເຈົ້າ ນັ້ນກໍເປັນຂ່າວພາຍໃນເນາະ ທີ່ພວກເຮົານຳສະເໜີວ່າຫຼາກຫຼາຍ ໂດຍສະເພາະເລື່ອງຕັບນີ້ ລະມັດລະວັງກັນແດ່ ນັກດື່ມທັງຫຼາຍນະ. ອັນນີ້ກໍມີສ່ວນເດ້ ແມ່ນຢູ່ວ່າຕອນຍັງນ້ອຍເຮົາອາດຈະໄດ້ວັກຊີນທີ່ວ່າປ້ອງກັນຕັບອັກເສບບີລະ ເຈົ້າ ເນາະ ແຕ່ວ່າຄັນເຮົາມາໃຊ້ຊີວິດຕອນເຮົາໃຫຍ່ມານີ້ ໂດຍການບໍ່ຄຳນຶງເຖິງການຮັກສາສຸຂະພາບ ຄືການກິນດື່ມແບບໜັກໜ່ວງໄດ້ຫັ້ນນະເນາະ ອາດຈະມີຜົນເຮັດໃຫ້ຕັບເຮົາອັກເສບ ຫຼືວ່າມີບັນຫາໄດ້. ເພາະວ່າພະຍາດດັ່ງກ່າວນີ້ມັນບໍ່ມີການແຈ້ງເຕືອນມາກ່ອນວ່າ ເຈົ້າ ທ່ານອາດຈະເປັນພະຍາດຕັບບີ ຕັບຊີ ຫຼືວ່າຕັບອື່ນໆມາໄດ້. ເຈົ້າ ສະນັ້ນແລ້ວ ຖ້າຫາກວ່າຮັກສາສຸຂະພາບຂອງຕົນເອງ ຖ້າຫາກວ່າທ່ານຮັກສຸຂະພາບ ກໍແມ່ນຄວນໄປໝັ່ນກວດສຸຂະພາບຂອງຕົນເອງຢູ່ໂຮງໝໍ ຫຼືວ່າຢູ່ໂຮງໝໍໃກ້ບ້ານ ເພື່ອເປັນການຮັກສາສຸຂະພາບດັ່ງກ່າວນີ້ບໍ່ໃຫ້ເກີດຂຶ້ນກັບຕົວທ່ານເອງ. ເຈົ້າ ແລະ ທັງໝົດນັ້ນກໍຖືໄດ້ວ່າເປັນການນຳສະເໜີຂ່າວພາຍໃນປະເທດ ແລະ ຕອນນີ້ຈະພັກກ່ອນ, ອີກຈັກໜ່ອຍກັບມາຕິດຕາມຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.